ບໍ່ຄົບເນາະ ວ່າຊັ້ນຊະ ລະຍາມຝົນຫັ້ນ ມັນລະບໍ່ຢາກໄດ້ກິນ ເຮັດຫຼາຍໄດ້ນ້ອຍ ຫຼືວ່າແມ່ລະຈະໄດ້ອັນເຮືອນຮົ່ມແກເນາະ ເພາະວ່າຍາມຝົນນີ້ມັນໄດ້ຫຼາຍເນາະ ເພາະວ່າມັນຝົນຕົກມັນນັ້ນເອງ. ຫຼັງຈາກແມ່ເອົາໄປຂາຍເນາະ ໂອ້ 4 ໂມງ 4 ໂມງແລ້ວໄປ ໄປກໍບໍ່ມີບ່ອນວາງ ເພາະວ່າຕະຫຼາດນັ້ນມັນຄັບ ມັນຫຼາຍຄົນວາງ. ຫຼັງຈາກປູກຜັກແລ້ວກໍລ້ຽງໝູ ລ້ຽງເປັດ ລ້ຽງໄກ່ເນາະ ຫັ້ນນະ ກໍລ້ຽງປາ. ເຮົາປູກຜັກນີ້ກໍມັນໄດ້ຫຼາຍແນວ ຫຼືວ່າ ທັງວ່າໄດ້ເອົາໃຫ້ໃບມັນກະໃຫ້ໝູກິນແດ່ ໃຫ້ປາກິນແດ່ນະ ໃຫ້ເປັດໃຫ້ໄກ່ກິນ ຊ່ອຍໃຫ້ເນາະ ມັນໄດ້ຜົນດີຫຼາຍແນວວ່າຊັ້ນຊະ. ເຮົາສ້າງກິດຈະກຳຢູ່ພາຍໃນຄອບຄົວນີ້ ມີໜອງປາ ແລ້ວກໍລ້ຽງໝູ ລ້ຽງເປັດ ລ້ຽງໄກ່ ກໍອັນແມ່ນເອົາປູກຜັກນີ້ຊ່ອຍໃຫ້ສ່ວນຫຼາຍເດ້ ລ້ຽງແຕ່ເປັດແຕ່ໄກ່ກໍໄດ້. ເອີ້ນປ່ຽນແປງຫຼາຍເນາະ ຜ່ານມາມັນກໍບໍ່ໄດ້ດີປານນີ້ເນາະ ນະ. ເອີ້ນວ່າຫຼັງຈາກເຂົ້າໂຄງການໂຕນີ້ແລ້ວກໍ ຄືວ່າໄປຂາຍຜັກກໍຄືວ່າໄດ້ຂາຍດີຫັ້ນນະ ພວກເຂົາຊື້ໄປກິນມັນກໍແຊບເນາະ. ສຸຂະພາບມັນກໍ ເອີ້ນວ່າເຈັບເປັນເຂັນໄຂ້ ແລ້ວຫຼັງຈາກວ່າເຮົາໄປກວດໂຮງໝໍມັນກໍບໍ່ພົບຫັ້ນນະ ບໍ່ພົບວ່າເຄມີວ່າຊັ້ນຊະເນາະ ກໍເອີ້ນວ່າຜົນດີແລ້ວເນາະ. ໝູກໍບໍ່ລ້ຽງຫຼາຍເດ້ ລ້ຽງພໍແຕ່ວ່າກິນເຄື່ອງເສດເຄື່ອງເຫຼືອນີ້ລະລູກ. ແຮງງານນີ້ກໍທັງຜົວແດ່ເນາະ ທັງລູກແດ່ເນາະ ອັນຊ່ວຍຫັ້ນນະເນາະ. ແຕ່ລະຄົນນັ້ນກໍໄດ້ແບ່ງເລີຍເນາະ ໄດ້ໄປຫົດສວນ ສັບສວນ ເກືອເປັດເກືອໄກ່ເກືອໝູເນາະ ແບ່ງດຽວໄປເນາະ. ຜູ້ຢູ່ເຮືອນກໍເກືອໝູເກືອໄກ່ ລຸກມາກໍໄປສັບສວນ ຫົດສວນ. ຄືກໍຫາມີຢູ່ລູກ ເຂົາກໍຖາມເນາະ ຖາມວ່າອັນ ສົມມຸດວ່າເຮັດຝຸ່ນຊີວະພາບນີ້ເນາະ ເຮັດແນວໃດຫັ້ນ ເຂົາກໍຖາມ ຫຼືວ່າເຮັດຝຸ່ນນ້ຳເຮັດແນວໃດຫັ້ນເນາະ. ໄປບາງບ່ອນຫັ້ນ ເຂົາກໍຖາມເຮົາເດ້ ຖາມວ່າເຮັດວິທີໃດ ເຮັດແນວໃດ ເຮັດຝຸ່ນນ້ຳຫັ້ນນະ ເຮົາກໍໄດ້ບອກໃຫ້ເຂົາເນາະ. ເຂົາເຈົ້າກໍຫັນມາຫຼາຍແລ້ວເດ້ ກໍຫັນມາວ່າຢາກເຮັດຜັກໂຕນີ້ຫຼາຍ. ແມ່ກໍຮູ້ສຶກວ່າດີໃຈ ພາກພູມໃຈ ທີ່ວ່າໂຄງການໂຕນີ້ມາສຶກສາອົບຮົມແນະນຳເຮົາເນາະ ຜ່ານມາມັນບໍ່ມີເນາະ. ມັນວ່າດີມົກດີໃຈທີ່ວ່າໄດ້ຄວາມຮູ້ນຳໂຄງການໂຕນີ້ມາສິດສອນໃຫ້ພວກແມ່ນີ້ນະ ເຮົາມາຫັນມາປູກຜັກປອດສານພິດນີ້ໝົດທຸກຄົນເນາະ ເຮັດນຳກັນໝົດທຸກຄົນເບິ່ງ ວ່າຊັ້ນຊະ. ແມ່ຫັ້ນລະແມ່ນແຕ່ກ່ອນຫັ້ນ ບ້ານເກີດເມືອງນອນຂອງແມ່ແມ່ນຢູ່ບ້ານບົງຕາແສງທ້າຍຂຶ້ນ ປີ 1989 ຫັ້ນ ແລ້ວກໍໄດ້ສ້າງຄອບຄົວກັບພໍ່ນີ້ຊື່ ພູມມີ ສ້າງຄອບຄົວນຳກັນມາໄດ້ຢູ່ຫ້າຄົນ ລູກຫັ້ນນະມີຜູ້ຊາຍສີ່ ຜູ້ຍິງໜຶ່ງ. ປີ 1993 ນີ້ ກໍຍັງອຶດເຂົ້າຢູ່ ໄດ້ຂໍເຂົ້າບ້ານເໜືອ ຂໍເກືອບ້ານເຕີ ຂໍນຳພີ່ນຳນ້ອງກິນ. ພາຍຫຼັງມັນເປັນແນວນັ້ນ ແລ້ວກໍບາດໃຫ້ມາປຶກສາກັນວ່າ ກັບພໍ່ນີ້ວ່າ ເຮົາຈະເຮັດແນວໃດ ຄັນເປັນແນວນີ້ນີ້ ເຮົາກໍຊິບໍ່ຫຼຸດບໍ່ພົ້ນ ລູກນີ້ກໍຫຼາຍ ເຂົ້າຊິກິນກໍບໍ່ພໍ. ກໍເລີຍມາລ້ຽງງົວນີ້ ເຈົ້າເສີລ້ຽງງົວຕອນນັ້ນເນາະ ເຮັດຝຸ່ນ ຝຸ່ນນີ້ກໍບໍ່ມີວິຊາການຊິມາບອກເດ້ ກໍເອົາເຟືອງເອົາຫຍັງນີ້ໃສ່ນຳກັບຂີ້ງົວນີ້. ຕໍ່ມາເພິ່ນກໍມາຈຳໄປຝຶກອົບຮົມຢູ່ເມືອງ ແລ້ວກໍໄດ້ຄວາມຮູ້ຕື່ມ ວ່າສ້າງຝຸ່ນຫັ້ນລະ ເຮັດເຂົ້ານາກ້າກີບດຽວຫັ້ນ ເພື່ອປະຢັດທຶນຮອນ. 2014 2015 ນີ້ແຫຼະ ກໍມີໂຄງການມາຊ່ວຍຕື່ມວ່າແມ່ນມີວິທີການວ່າເຮັດສວນນີ້ນະ. ສວນນີ້ແມ່ກໍພໍພຽງແຕ່ວ່າເຮັດຢູ່ເຮັດກິນເນາະ ບໍ່ທັນມີວິຊາການວ່າ ຊິເຮັດເປັນສິນຄ້າຂາຍຕະຫຼາດກໍຍັງບໍ່ທັນຮູ້ ມີແຕ່ວ່າເຮັດຢູ່ເຮັດກິນ. ລາຍໄດ້ຂອງແມ່ແຕ່ກ່ອນຫັ້ນ ຄືເຂົ້າຫັ້ນກໍໃນປີໜຶ່ງຫັ້ນໄດ້ປະມານຕົກຢູ່ແຕ່ມົ້ງໂຕນໜຶ່ງໂຕນປາຍນີ້ ແຕ່ວ່າແຮງງານ ຈຳນວນຄົນຄອບຄົວມັນພັດຫຼາຍເນາະ ມັນບໍ່ພໍກິນ ວ່າລູກຫ້າຄົນ ມາເສີພໍ່ເຖົ້າແມ່ເຖົ້າ ພໍ່ຕູ້ແມ່ຕູ້ ມາເສີພໍ່ເສີແມ່ນີ້ອີກ ມັນຈະເປັນຢູ່ເກົ້າຄົນ 10 ຄົນຂຶ້ນ ມື້ນັ້ນນະ 3 ຫາ 2004 ເນາະ ມີໂຄງການໂຕໜຶ່ງມາເຊົ່ານາແມ່ນີ້ ປີນັ້ນຫັ້ນນະແມ່ນ ແມ່ມີນາເຂົ້າໄກ່ນ້ອຍຢູ່ປະມານ 5,000 ຕາແມັດ ແລ້ວເພິ່ນກໍເອົາເຄິ່ງໜຶ່ງເປັນຢູ່ 2,500 ເນາະ 2,500 ຫັ້ນ ເມື່ອກ່ອນຫັ້ນຜົນຜະລິດຂອງແມ່ຫັ້ນນະແມ່ນ ພາຍຫຼັງວ່າແມ່ໄດ້ຮຽນຮູ້ຈາກໂຄງການນີ້ມາຫັ້ນ ມາເຮັດແລ້ວແມ່ນໄດ້ເຂົ້າຢູ່ປະມານ 3 ໂຕນ ຕໍ່ເຮັກຕາ ສະເລ່ຍວ່າແມ່ນອັນ 5,000 ຕາແມັດໄດ້ຢູ່ 3 ໂຕນ ແລ້ວແມ່ມາແບ່ງປັນອັນໃຫ້ໂຄງການເຊົ່າ ອັນເພິ່ນມາສ້າງອັນແນວພັນເຂົ້າໄກ່ນ້ອຍຫັ້ນ 2,500 ຕາແມັດຫັ້ນ ແມ່ກໍໄດ້ຢູ່ເຄິ່ງໜຶ່ງ ແລ້ວກໍການຮັບໃຊ້ຢູ່ຄອບຄົວນີ້ ແມ່ນກິນຢູ່ນີ້ກໍແມ່ນພຽງພໍຢູ່ຄືເກົ່າ ພຽງແຕ່ວ່າປີນັ້ນຫັ້ນແມ່ບໍ່ໄດ້ຂາຍ ລະຄ້າຍນັ້ນມາແມ່ກໍໄດ້ຂາຍປີລະເລັກລະນ້ອຍ ເພາະວ່າເປັນອັນພໍມີອັນຈັບອັນຈ່າຍ ເປັນທຶນຮອນຮັບໃຊ້ຄອບຄົວນີ້. ຄັນທຽບເມື່ອກ່ອນເນາະ ໄດ້ປີໜຶ່ງໂຕນໜຶ່ງໂຕນປາຍ ປີນີ້ກໍຢາບໍ່ຢານີ້ກໍສະເລ່ຍ ປີມັນເຫີມັນງາມຫັ້ນ ກໍຈະເປັນຕົກຢູ່ປີໜຶ່ງ 3 ໂຕນຫາ 3 ໂຕນຫ້າ. ທຸກມື້ນີ້ນີ້ ກິດຈະກຳຂອງແມ່ຫັ້ນກໍມີ ຈິເລີ່ມເຮັດສວນນີ້ ເພາະວ່າມັນມີຕະຫຼາດຢູ່ໜ້ອຍ. ເມື່ອກ່ອນແມ່ກໍພຽງແຕ່ເຮັດກິນຄືແມ່ວ່າເມື່ອກີ້ເນາະ ແລ້ວກໍຈິເຮັດນາ ລ້ຽງສັດ. ເມື່ອກ່ອນຫັ້ນກໍສັດກໍມີແຕ່ພຽງແຕ່ເຈັດແປດໂຕນີ້ ແລ້ວຍາມນີ້ແມ່ກໍມີ 20 30 ໂຕລະນະ. ກິດຈະກຳນ້ອຍໆຢູ່ນຳໂຄງການນີ້ ແມ່ຈະເຮັດ ແມ່ຈະເພີ່ມເຕີມບ່ອນຜົນຜະລິດ ບ່ອນສວນເນາະ ແລ້ວກໍຄືເຮັດຝຸ່ນຫັ້ນນະ ເພື່ອຢາກໃຫ້ມັນເພີ່ມຜົນຜະລິດຫັ້ນນະເນາະ. ພາຍຫຼັງວ່າໄດ້ເຂົ້າໂຄງການແລ້ວ ມີການປ່ຽນແປງໜ້ອຍໜຶ່ງ ແມ່ບໍ່ໄດ້ກິນອັນເຄື່ອງທີ່ມີອັນເຄມີ ແລ້ວກໍຄືວ່າຮັກສາສຸຂະພາບ ກໍຄືວ່າພໍເອົາໄຄວ່າຊັ້ນຊະເນາະ. ເມື່ອກ່ອນຫັ້ນກໍຫາກບໍ່ກິນຢູ່ເຮືອນເຮົາ ແຕ່ວ່າມັນກໍອາຫານມັນບໍ່ພຽງພໍ ແລ້ວກໍຄືວ່າ ຢາກມີຫັ້ນແຫຼະ ສິ່ງກະທົບຫັ້ນນະ ຢູ່ໃນຄອບຄົວນະ ທັງອຶດທັງຢາກເນາະ ແລ້ວກໍທັງພະຍາດກໍຄືວ່າມາຫຼາຍຍາມນັ້ນນະ. ພາຍຫຼັງວ່າເຮົາເຮັດເປັນແນວນີ້ແລ້ວ ເຂົາກໍຢາກຮູ້ເນາະ ຢາກໄດ້ບົດຮຽນ ເຂົາກໍມາຖາມ. ສິ່ງທີ່ແມ່ຮູ້ ແມ່ກໍບອກໃຫ້ ແມ່ກໍສອນໃຫ້ເຂົາ. ຜູ້ທີ່ເຂົາສົນໃຈ ເຂົາກໍມາເຮັດນຳ. ຄືຍົກຕົວຢ່າງວ່າເຮັດຝຸ່ນບໍ ຫຼືວ່າເຮັດນາແບບຄືອັນຫວ່ານ ເຮັດນາກ້າກີບດຽວບໍນະ. ເຂົາກໍສົນໃຈ ເຂົາກໍມາ ຜູ້ທີ່ເຂົາສົນໃຈນະ ເຂົາກໍມາຊອກຫາ ກໍໄດ້ສອນໃຫ້ເຂົາເຈົ້າຕາມພາລະແມ່ທີ່ຮູ້ ແມ່ໄດ້ຮູ້. ແມ່ກໍຮູ້ສຶກວ່າດີໃຈ ເພາະວ່າອັນຍາມນີ້ນີ້ ແຕ່ກ່ອນເນາະ ຜູ້ເຖົ້າຜູ້ແກ່ແຕ່ເຊັ່ນພໍ່ມາແມ່ ເພິ່ນກໍບໍ່ເຄີຍໄດ້ຮູ້ ໄດ້ຮ່ຳໄດ້ຮຽນ. ຍາມນີ້ນີ້ກໍຍ້ອນວ່າໄດ້ປະສົບການຫຼາຍ ລູກຫຼານກໍເອີ້ນວ່າເຂົາເຈົ້າກໍ ຜູ້ທີ່ເຂົາຮູ້ ເຂົາກໍຄ່ອຍພັດທະນາໄປເນາະ. ຊື່ວ່າທ້າວສົມບັດ ນາມສະກຸນ ເມືອງວົງສາ ແຕ່ເຮັດນາແຕ່ປີ 73 ມາເຖິງປີ 2010 2011 ນັ້ນ ມາເລີ່ມເຮັດປະມານ 500 ຕາແມັດ. ປີ 2012 ຫັ້ນລະແມ່ນທົດລອງຕື່ມ 2,000 ຕາແມັດຂີ້ດິນນີ້ ມາປີ 2012 ຫັ້ນລະມາຂຶ້ນຢູ່ 190 ເອົາອອກເປັນຕາເອັດ ແລ້ວປີ 2013 ກໍແມ່ນຕາມເນື້ອທີ່ນາເຮົາກໍແມ່ນເອັດໝົດເລີຍ. 73 ຫັ້ນ ຂະນັ້ນມາກໍໂຄງການກໍໝັ່ນມາຕິດຕາມ ແລ້ວກໍມາ ສົ່ງເສີມຕື່ມເລື່ອງວິທີເຮັດຫັ້ນນະ. ຫຼັງຈາກນັ້ນແລ້ວເພິ່ນກໍເອົາໄປອອກຂ່າວເນາະ ໄປອອກໂທລະທັດ ແລ້ວມີບ້ານເຕີບ້ານເໜືອເຂົາເຈົ້າກໍເຫັນ ທີ່ວ່າຜູ້ໃດສົນໃຈຫັ້ນນະ ຄົນຫຼາຍປານນັ້ນນະ ເຮົາກໍບໍ່ຈື່. ຄັນໄປທີ່ໃດແລ້ວເຂົາກໍ ຍົມມາຫາດອກ ຢາກຖາມວິທີຫັ້ນນະ ເລື່ອງບົດຮຽນສົ່ງຕໍ່ຜູ້ອື່ນ ລະຄືແນວນັ້ນ. ແລ້ວມາຮອດ 2015 ແລ້ວກໍທາງໂຄງການ ແລ້ວກໍທາງພະນັກງານກະສິກຳເມືອງ ກໍໄດ້ອວນໄປຝຶກໃຫ້ຊາວບ້ານໃນເມືອງຄຳນີ້ ຢູ່ໃນເປົ້າໝາຍເພິ່ນມີ 10 ບ້ານ ແລ້ວກໍແບ່ງດຽວໄປສອງທີມເລີຍ ທີມລະຫ້າບ້ານ. 2015 2016 ນີ້ ທາງໂຄງການກໍເພິ່ນເອົາໄປທັດສະນະຢູ່ກັບໄທ ຢູ່ຍະໂສທອນຫັ້ນ. ຫຼັງຈາກໄດ້ໄປອຸ່ນຫັ້ນນະ ເຮົາໄປເບິ່ງບ່ອນເຂົາເຈົ້າເຮັດຫັ້ນນະ ກໍອັນທີໜຶ່ງກໍແມ່ນເລື່ອງແນວພັນເນາະ ເລື່ອງແນວພັນ ເອົາເຂົ້າສານເຮັດຫັ້ນນະ ເຂົ້າສານເນາະ. ເຈົ້າ ເຮົາກໍນຳເອົາຈິດເຈີໂຕທີ່ໄປເຫັນຕົວຈິງຫັ້ນ ອັນນັ້ນອັນໜຶ່ງ. ອັນສອງ ແລ້ວກໍວິທີເຮັດຂຸມບົ່ມຝຸ່ນຫັ້ນ ຈາກໄດ້ບົດຮຽນ ແລ້ວກໍໄປສົມທົບໃສ່ຫຼາຍບ່ອນລົມດຽວ ວິທີເຮັດນັ້ນເລີຍ ກໍຖືວ່າໄດ້ບົດຮຽນມາຕື່ມ. 2017 ນີ້ ທາງໂຄງການເພິ່ນໄດ້ເອົາໄປສອນໃຫ້ເຂົາເຈົ້າຢູ່ທາງເມືອງສິງ ເມືອງລອງ ທາງຫຼວງນ້ຳທາພຸ້ນນະ ໃນການວ່າສິດສອນຄວາມຮູ້ເລື່ອງເຮັດນານີ້ໃຫ້ສັງຄົມນະ ກໍຖືວ່າກວ້າງຂວາງຢູ່. ອັນຂາຍນີ້ແມ່ນເຂົາເອົາມາຊື້ຢູ່ໃນເຮືອນເອງ ໄລ່ເປັນເງິນນີ້ກໍ ລາຍໂລ 3500 ນີ້ກໍຊິໄດ້ຢູ່ 30 ປາຍລ້ານ. ແຕ່ກ່ອນຫັ້ນເຮົາໄດ້ຂາຍແຕ່ປີໜຶ່ງສາມຕົ້ນ ແລ້ວມາເຮັດອັນນີ້ນີ້ເຮົາແມ່ນໄດ້ຂາຍຫົກຫາເຈັດຕົ້ນຕໍ່ປີ. ຈາກປູກເຂົ້າເຮັດນາ ປູກເຂົ້າແລ້ວກໍມາລ້ຽງສັດ ລ້ຽງງົວ ລ້ຽງເປັດ ລ້ຽງໄກ່ ເປັດໄກ່ກໍພໍໄປຮັບໃຊ້ໃນຄອບຄົວ. ຈາກພໍໄດ້ເຂົ້າໂຄງການອັນນີ້ແລ້ວ ທາງພາກລັດຂັ້ນເທິງເພິ່ນກໍບໍ່ລືມບຸນລືມຄຸນເນາະ ທີ່ເຮົາເຮັດດີເພິ່ນກໍຍົກຍໍຊົມເຊີຍ ກໍໄດ້ຫຼຽນໃສ່ແຮງງານຂອງທ່ານ ຈູມມາລີ ປະທານປະເທດ ໃນການຍ້ອງຍໍສັນລະເສີນຂອງພາກລັດ ທີ່ວ່າເບິ່ງມອຍ ຫຼືວ່າສົ່ງເສີມກໍໄດ້ຄືແນວນັ້ນ. ສະບາຍດີເນາະ, ຂ້າພະເຈົ້າຊື່ ວົງຂັນທະລີ ພັນລາຄຳ ເປັນວິຊາການຢູ່ຫ້ອງການກະສິກຳປ່າໄມ້ເມືອງຄຳເນາະ, ເອີ້ນວ່າມາເປັນຜູ້ປະສານງານຂອງໂຄງການກາເຟ ຫຼືວ່າໂຄງການສົ່ງເສີມກະສິກຳອິນຊີເປັນສິນຄ້າເນາະ, ຄືວ່າວຽກຫຼັກໆກໍປະຈຳຢູ່ຫ້ອງການກະສິກຳປ່າໄມ້ເມືອງຄຳເນາະ. ຖືວ່າລາວກໍເປັນຜູ້ໜຶ່ງທີ່ມີຄວາມດຸໝັ່ນເນາະ ຫັ້ນນະ. ຫຼັງຈາກໄປສົ່ງເສີມແລ້ວ ລາວກໍເອີ້ນວ່າເຮັດໄດ້ ສັນສາຜົນຜະລິດໄດ້ດີ ແລ້ວກໍເອີ້ນວ່າສາມາດໄປຖອດຖອນບົດຮຽນໃຫ້ກັບຄົນອື່ນເນາະ ພາຍໃນບ້ານ ແລ້ວກໍບ້ານອ້ອມຂ້າງຫັ້ນນະ. ສະນັ້ນ ອັນນະ ທາງເມືອງເຮົາເນາະ ກໍເອີ້ນວ່າ ຫຼືວ່າທາງໂຄງການເຮົາກໍເອີ້ນວ່າໃຫ້ລາວເປັນຕົວແທນຂອງຜູ້ຝຶກຊາວນາ ຝຶກຊາວນາວ່າຊັ້ນຊະເນາະ. ສຳລັບຕູ້ສົມບັດ ເຮົາກໍສາມາດເອີ້ນວ່າຖ່າຍທອດບົດຮຽນໃຫ້ແກ່ຜູ້ອື່ນໄດ້ເນາະ. ເປັນຫຼັງຈາກໄດ້ເຂົ້າຮ່ວມ ໄດ້ບົດຮຽນຈາກໂຄງການ ໄດ້ປະຕິບັດຕາມເຕັກນິກໂຄງການເລື່ອງປູກຝັງນີ້ ແລ້ວກໍຄືກັນນັ້ນ ມີການປ່ຽນແປງ ເຊັ່ນວ່າ ການເຮັດຢູ່ເຮັດກິນນີ້ ນັບວ່າເຮົາເຮັດນານີ້ ປີໜຶ່ງເຮັດເທື່ອໜຶ່ງ ຜົນຜະລິດຕ່ຳ. ອັນນີ້ເຮົາໄດ້ບົດຮຽນຈາກທາງໂຄງການມາແລ້ວ ຖືວ່າ ກໍຖືວ່າຄຸ້ມຄ່າ ຖ້າເຮັດປີໜຶ່ງກໍຖືວ່າໄດ້ຫຼາຍພໍຄຸ້ມຄ່າ ທີ່ອັນສ່ວນວ່າປີໜຶ່ງເຮັດເທື່ອໜຶ່ງຫັ້ນ ກໍພາກພູມໃຈອັນດັບທີໜຶ່ງຕໍ່ລາຍຮັບ. ອັນທີສອງມາກໍແນວວ່າຊື່ທາງຊື່ສຽງ ນັ້ນກໍຄືວ່າເອົາກວ້າງຂວາງ ຜູ້ບໍ່ຮູ້ກໍຮູ້ ບ່ອນໄປຫັ້ນໄປນີ້ ບ່ອນບໍ່ໄດ້ໄປຈັກເທື່ອກໍໄດ້ມີໂອກາດໄປ ກໍຮູ້ສຶກພາກພູມໃຈທີ່ວ່າໄດ້ບົດຮຽນ ຫຼືວ່າໄດ້ເຂົ້ານຳໂຄງການ. າພະເຈົ້າຊື່ທ້າວ ຄຳຜິວ ນາມສະກຸນ ຄຳແຫຼງເມືອງ. ອາຊີບແຕ່ກີ້ຜ່ານມາກະມີຄວາມຫຍຸ້ງຍາກເນາະ ແລ້ວກະມາເຖິງປັດຈຸບັນເນາະ ໄດ້ເຮັດນາເຮັດຫຍັງນີ້ນະ ກ່ຽວກັບການນາກາກີບດຽວນີ້ ກະມາພັດທະນາຄອບຄົວໂຕເອງຂຶ້ນ. ເຂົ້າໂຄງການໂຕນີ້ມາ 2014 ຈົນເຖິງ 2017 ຕອນເຮັດກະຊຳເນາະ ກະອັນນັ້ນລະແມ່ນໄດ້ຢູ່ປະມານ 75 76 ເປົາຕໍ່ປີ. ຫຼັງຈາກມາເຮັດນາກາກີບດຽວຫັ້ນ ລະໄດ້ຜົນຜະລິດອັນໃດເພີ່ມຂຶ້ນເຖິງ 90 ປາຍເປົາ. ກ່ອນນັ້ນກະເຮັດສວນໝາກຖົ່ວ ໝາກແຕງ ສາລີນີ້ແຫຼະ ກະເຮັດຢູ່ປະຈຳ ສວນຜັກທຽມນີ້ ເຮັດຝຸ່ນໂບມ ນ້ຳສະກັດຊີວະພາບ ອັນນະ ໃຊ້ຂອງເຮົາເຮັດນີ້ ມັນຊອກເອົາຂອງທຳມະຊາດຢູ່ບ້ານ ມັນເຮັດງ່າຍ ແລ້ວກະສາມາດຮຽນໃຫ້ຜູ້ອື່ນໄດ້ຫັ້ນນະເນາະ. ເຮັດນາເນາະ ໄດ້ປະມານ 3 ຕົນ 3 ຕົນປາຍເນາະ ແລ້ວກະຂາຍປະມານຕົນໜຶ່ງຕົນປາຍນີ້ແຫຼະ ຕົນໜຶ່ງກະປະມານ 4000 ກະໄດ້ປີໜຶ່ງປະມານ 4 ລ້ານ 5 ລ້ານ ຂາຍເຂົ້າຫັ້ນນະ ແລ້ວກະໄວ້ກິນປະມານຕົນປາຍ. ແລ້ວກະມາເຮັດສວນໝາກຖົ່ວນີ້ເນາະ ການໃຊ້ຈ່າຍນີ້ກະຊື້ແນວພັນມັນກະບໍ່ຫຼາຍປານໃດ ກະປະມານ 2-3 ແສນຕໍ່ປີຫັ້ນນະ ແລ້ວກະມາຂາຍໄດ້ປະມານ 2-3 ລ້ານ ຫຼືວ່າ